ກາບສະບາຍດີພໍ່ແມ່ພີ່ນ້ອງຊາວລາວ ແລະ ຊາວໄທ ຊາວພຸດທຸກໆທ່ານ. ມື້ນີ້ບອຍເດຊາວັດຈະພາທຸກທ່ານມາຊົມພາບຄວາມງົດງາມຂອງອົງພະພຸດທະຮູບບູຮານ ພະເຈົ້າອົງຫຼວງ ຫຼື ພະເຈົ້າຕົນຫຼວງ ທີ່ຂຸດພົບໄດ້ທີ່ແຄມແມ່ນ້ຳຂອງດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ເປັນພະພຸດທະຮູບທອງສຳລິດປາງຊະນະມານອົງໃຫຍ່ ທີ່ມີລວງສູງລວມເຖິງ 2.67 ແມັດ, ມີຂະໜາດໜ້າຕັກ 2.24 ແມັດ, ຖານພະກວ້າງລວມ 2.54 ແມັດ. ເຊິ່ງພະພຸດທະຮູບອົງນີ້ພົບທີ່ດອນເຜິ້ງຄຳ ຫຼື ແຄມແມ່ນ້ຳຂອງດອນເຜິ້ງຄຳ ໃນວັນທີ 16 ເດືອນພຶດສະພາ ປີ 2024 ນັບໄດ້ວ່າເປັນບຸນບາລະມີທີ່ໄດ້ຊົມ ທີ່ໄດ້ເຫັນພະພຸດທະຮູບອົງທີ່ງົດງາມປານີດ. ການຄົ້ນພົບເພິ່ນຄັ້ງນີ້ ນັບໄດ້ວ່າເປັນການຄົ້ນພົບຄັ້ງຍິ່ງໃຫຍ່ຂອງປະຊາຊົນຊາວລາວ, ເຊິ່ງເປັນມິ່ງຂວັນ ເປັນກຳລັງໃຈໃຫ້ກັບປະຊາຊົນຊາວລາວ ແລະ ຊາວພຸດທຸກທ່ານ ແລະ ຍັງເປັນການຄົ້ນພົບອົງພະພຸດທະຮູບອົງໃຫຍ່ທີ່ມີຄວາມສົມບູນທີ່ສຸດ ຕັ້ງແຕ່ມີການຂຸດຄົ້ນວັດຖຸບູຮານທີ່ຜ່ານມາ, ນັບຕັ້ງແຕ່ຊ່ວງກາງເດືອນມີນາເປັນຕົ້ນມາ, ກໍໄດ້ຄົ້ນພົບພະພຸດທະຮູບບູຮານ ແລະ ວັດຖຸບູຮານຫຼາຍຊິ້ນຫຼາຍອົງ 200 ກວ່າອົງ. ໃນວັນທີ 16 ເດືອນພຶດສະພານັ້ນ ແມ່ນໄດ້ຄົ້ນພົບອົງພະພຸດທະຮູບຖານພະໃນມື້ດຽວກັນ ແລະ ຫຼັງຈາກນັ້ນໃນວັນທີ 21 ເດືອນພຶດສະພາທີ່ຜ່ານມາ ກໍໄດ້ຄົ້ນພົບພະເກດມາລາຂອງອົງພະ, ເຊິ່ງຖືວ່າເມື່ອປະກອບເຂົ້າກັນແລ້ວ ກໍເປັນພະພຸດທະຮູບທີ່ສົມບູນແບບທີ່ສຸດເລີຍ, ງົດງາມປານີດທີ່ສຸດ. ໃຜເຫັນກໍຕ້ອງເປັນເຄົາລົບສັດທາກາບໄຫວ້ ປຶ້ມໃນບາລະມີຂອງຄວາມງົດງາມຂອງອົງພະຂອງເພິ່ນ. ນັບແຕ່ຄືນວັນທີ 22 ພຶດສະພາ ປີ 2024 ທີ່ຜ່ານມາ ເປັນມື້ອາລາທະນາພະເຈົ້າອົງຫຼວງຈາກດອນເຜິ້ງຄຳ ໄປປະດິດສະຖານທີ່ວັດທອງທິບພັດທະນາລາມ. ຫຼັງຈາກສຳເລັດໄດ້ເກີດຝົນຕົກໜັກ ເຮັດໃຫ້ສະຖານທີ່ບ່ອນຂຸດຄົ້ນມີນ້ຳຂຶ້ນສູງປົກຄຸມ, ຈຶ່ງເຮັດໃຫ້ບໍ່ສະດວກໃນການຂຸດຄົ້ນ, ຈຶ່ງມີມະຕິໃຫ້ຢຸດການຂຸດຄົ້ນໄວ້ກ່ອນ, ຍັງຈະສືບຕໍ່ສຳຫຼວດຈຸດໝາຍທີ່ອາດມີວັດຖຸບູຮານຕ່າງໆ ເພື່ອເປັນແນວທາງໃນການຂຸດຄົ້ນຕໍ່ໄປ. ທ່ານໃດທີ່ໄດ້ຮັບຊົມວິດີໂອນີ້ແລ້ວ, ຮ່ວມກົດແຊເພື່ອເຜີຍແຜ່ບາລະມີ, ອະນຸໂມທະນາສາທຸນຳກັນເດີເຈົ້າ. ຂໍບາລະມີພະເຈົ້າອົງຫຼວງ ຫຼື ພະເຈົ້າຕົນຫຼວງ ຈົ່ງບັນດານປະທານພອນໃຫ້ທຸກທ່ານ ຈົ່ງມີແຕ່ຄວາມສຸກ, ສຸຂະພາບແຂງແຮງ, ອາຍຸໝັ້ນຂວັນຍືນ, ເຮັດຈັບສິ່ງໃດກໍຂໍໃຫ້ເປັນເງິນເປັນຄຳ, ທຸລະກິດຄ້າຂາຍ, ທຸລະກິດການງານ ຈະເລີນຮຸ່ງເຮືອງດ້ວຍເທີ້ນ. ສາທຸ. ເມດຕາທຳລືລ້ຳ ນຳແນວພະສຳມາ ປະຕິບັດບູຊາ ນຳຮອຍພຸດໂທໄວ້ ແນວທາງໃຫ້ເປັນປະທີບນອດໄຕ້ສ່ອງ.